ໂຕໂປະ ໂຕປະໄດ. ໂປະ ໂຕປະໄດ ໄປໄຫ້ ແຕ່ວ່າບໍ່ ຕາໜູຍຽມບໍ່. ເຮົາວ່າ ໂອ້ ຍ່ານີ້ຄືວ່າເອົາຫຼານທັງສອງເລີຍນີ້ ທາງໜ້າແລ້ວກໍທາງຫຼັງ ສະໄໝໂບຮານເລີຍອັນນີ້. ເຂົາເຈົ້າ ເຮົາສັງເກດໄດ້ເນາະທຸກຄົນ ເຂົາເຈົ້າຊິບໍ່ມີຕະປູ ບໍ່ມີບໍ່ຫຼອງໃນການໃສ່ ເຂົາເຈົ້າຊິເຈາະໄມ້ເນາະ ແລ້ວກໍສຽບໃສ່ໄປທາງພຸ້ນ. ອັນນີ້ຄືເຮືອນເອກະລັກຂອງຊົນເຜົ່າກະໄນ. ທັກທາຍສະບາຍດີທຸກຄົນເນາະ ບາງຄົນກໍວ່າ ໂອ້ ເປັນຫຍັງຄົມເວລາທັກທາຍ ຖ້າເອົາມືດຽວມັນບໍ່ສົມຄວນ ເຮົາຕ້ອງເອົາສອງມື ເພາະວ່າໜຶ່ງມືຄົມຈັບໄມ້ກ້ອງຢູ່ນີ້ ແລ້ວກະໜຶ່ງກໍຕ້ອງຈຳເປັນຕ້ອງ ເອົ້າ ຂໍໂທດຂໍອະໄພທຸກຄົນນະ ຖ້າມັນບໍ່ສຸພາບ. ໃນຄລິບນີ້ຄົມຈະພາທຸກຄົນມາເບິ່ງວິຖີຊີວິດຊົນນະບົດເຂດເມືອງສະໝວຍ ແຂວງສາລະວັນ ໃນໝູ່ບ້ານອາສົກ ຈະເປັນບ້ານໜຶ່ງທີ່ມີຊົນເຜົ່າກະໄນຢູ່ໃນເມືອງສະໝວຍ. ຊົນເຜົ່າກະໄນນີ້ປາກເວົ້າຄ້າຍຄືຊົນເຜົ່າຕຣີ ຊົນເຜົ່າບຣູ ຊົນເຜົ່າຊວຍ ພາສາ ຫຼືວ່າພາສາຊວຍກໍແລ້ວກັນນະ ແລະກະຄ້າຍຄືຊົນເຜົ່າກະໂດ ແຕ່ບໍ່ແມ່ນ ໃນການປາກການເວົ້າການສື່ສານເຂົ້າໃຈກັນໝົດເລີຍທຸກຄົນ. ຫາກມີຢູ່ບາງຄຳທີ່ບໍ່ຄືກັນໃນການສື່ສານນະ. ເອົາ ນີ້ ອັນນີ້ກ່ອນຈະໄປໃນໜ້ອຍໜຶ່ງ ຄົມຈະອວດທຸກຄົນໄດ້ຮັບສຳຜັດບັນຍາກາດງາມໆ. ອັນນີ້ຈະເປັນໜອງສະຂອງເພິ່ນນີ້ ເຮືອນຫຼັງນີ້. ໂອ້ ຢູ່ແບບພໍພຽງ ພໍພຽງ. ນີ້ເດີ່ນງາມໆທຸກຄົນ. ນີ້ຄົມອວດບັນຍາກາດໃຫ້ທຸກຄົນໄດ້ຮັບສຳຜັດນີ້. ອັນນີ້ຄືເດີ່ນບ້ານເພິ່ນ ຫຍ້າຂຽວໆຍາມນີ້ທຸກຄົນ. ຢູ່ຊົນນະບົດ ຊົນເຜົ່າກະໄນ ຫຼືວ່າບ້ານອາສົກນີ້ ຈະເປັນລະດູໜາວຫຼາຍກວ່າລະດູຮ້ອນໃດ໋. ຖ້າບ້ານຄົມຮ້ອນອີ່ຫຼີອີ່ຫຼໍ ຢູ່ບ້ານນີ້ກໍປະມານສ່ຳນີ້ໃດ໋ ຢູ່ໄດ້ຢູ່ນະ. ຢ່າຄ້າຍຄືປາກຊ່ອງເລີຍ ຕິດກັບຊາຍແດນລາວຫວຽດນາມ. ໄປໜ້ອຍໜຶ່ງກໍຈະເປັນປະເທດຫວຽດນາມແລ້ວ ແຕ່ເຮົາຕ້ອງຜ່ານແດນ ມີບັດສະປອດ ຫຼືວ່າບັດຜ່ານແດນກໍໄປໄດ້. ນີ້ບັນຍາກາດນີ້ທຸກຄົນເອີຍ ມື້ນີ້ ມື້ກີ້ຄົມເປີດຄລິບແບບນັ່ງສະບາຍໆ ນີ້ ຫຍ້າຂຽວໆງາມໆທຸກຄົນເອີຍ. ປາໂທ້ ແລະໝູ່ບ້ານອາສົກນີ້ເຂົາເຈົ້າເຮັດນາຫຼາຍກວ່າເຮັດໄຮ່ເນາະ ແລະກໍເຮັດສວນມັນຕົ້ນເນາະ. ນີ້ ໂຕນີ້ກໍຈະເປັນສວນຂອງຊາວບ້ານເພິ່ນ ຫາກະໄຖໃໝ່ໆນີ້ ແລະອີກໝູ່ບ້ານໜຶ່ງທີ່ທົ່ງພຽງຫຼາຍ ໃນເຂດເມືອງສະໝວຍ ໝູ່ບ້ານອາສົກ ອາຈາ ປະມານນີ້ ທົ່ງພຽງຫຼາຍເດ້ທຸກຄົນ. ນີ້ເຂົາເຈົ້າສ່ວນຫຼາຍກໍບໍ່ໄດ້ຢູ່ເຮືອນນະ ເຂົາເຈົ້າມາແຕ່ສວນ ມາແຕ່ນາ ຄ່ຳໆພຸ້ນແຫຼະ. ຕອນນີ້ກໍໄດ້ຢູ່ຫວ່າງປະມານ 4 ໂມງເຄິ່ງ. ນີ້ວິຖີຊີວິດຄອບຄົວຂອງຊາວບ້ານເພິ່ນ ຊົນເຜົ່າກະໄນເນາະ ໜ້າຈະບໍ່ຢູ່ເຮືອນແຫຼະ. ນີ້ ປະມານນີ້ໄດ໋ທຸກຄົນ. ປ້າ ເດີ່ນເພິ່ນນີ້ ຄົມສະອອນເດີ່ນນີ້ທຸກຄົນ. ເຮືອນຫຼັງນີ້ ແລ້ວກະເຮືອນຫຼັງເທິງພຸ້ນ ໜ້າຈະເປັນພີ່ນ້ອງເຂົາເຈົ້າ ເປັນພີ່ນ້ອງກັນ ເຫັນບໍ່? ສອງຫຼັງຄາເຮືອນນີ້ ສຸດຍອດແຮງທຸກຄົນ. ປ້າ ນີ້ແຫຼະ ຜູ້ໃດມັກເລາະເຂດຊົນນະບົດກໍໄດ້ຮັບພາບບັນຍາກາດ ຫຼືວ່າອາກາດແບບບໍລິສຸດຈັ່ງຊີ້ ເຢັນແຮງ. ຖ້າຜູ້ໃດເຄີຍຫຼິ້ນປາກຊ່ອງ ເຄີຍທ່ຽວປາກຊ່ອງກໍຊິຮູ້ເນາະ ບັນຍາກາດມັນເຢັນສ່ຳໃດ ປະມານນັ້ນເລີຍທຸກຄົນ. ອັນນີ້ຄືສວນເພິ່ນກຳລັງດຸດໃໝ່ໆເນາະ ສວນມັນ ແລ້ວກໍສ່ວນຫຼາຍເພິ່ນເຮັດນາເດ້. ເອົ້າ ມື້ນີ້ຄົມໄປດ້ວຍກັບເຕີມຄົນດອຍຄືເກົ່າ ບ່າວໂນດກໍບໍ່ໄດ້ມາ ຜອ ສີຫອມກໍບໍ່ໄດ້ໄປນຳ ແລ້ວກໍຄຸຍຄົນມັກເລາະກໍບໍ່ໄດ້ໄປ FM ວິຖີໄທບ້ານເພິ່ນກໍບໍ່ໄດ້ມາທາງນີ້. ມື້ນີ້ກໍໄປດ້ວຍກັບນ້ອງເຂີຍ. ໄປ ເຮົາຊິຍ່າງໄປທາງໃນພຸ້ນແຫຼະ ບ້ານອາສົກ. ເອົ້າ ຕອນນີ້ຄົມກັບເຕີມຄົນດອຍເຂົ້າໄປໃນໝູ່ບ້ານເພິ່ນເລີຍ. ໂອ້ ບ້ານເພິ່ນກໍມີຫຼາຍຄອບຄົວທີ່ຕັ້ງຮ້ານ ຮ້ານຂາຍເຄື່ອງ ແລ້ວກໍອີກບ້ານໜຶ່ງທີ່ໃຫຍ່ນະ ໃຫຍ່ກວ່າບ້ານອື່ນ ຫຼືວ່າຫຼາຍຄອບຄົວຫຼາຍກວ່າບ້ານອື່ນ ເພິ່ນຕ້ອງມີຫຼາຍຮ້ານໃນການຕັ້ງໃນໝູ່ບ້ານແຫ່ງນີ້ຕິດກັນເລີຍ. ອັນນີ້ກໍມີອີກຮ້ານທີໜຶ່ງທີ່ຄົມເຫັນເຂົ້າໄປໃນໝູ່ບ້ານ ແລະກໍມີອີກຮ້ານທີສອງທີ່ເຮົາຝາກລົດຈັກໄວ້ນີ້ ເພິ່ນມີເຮືອນກໍ່ງາມໆ. ໝູ່ບ້ານເພິ່ນກໍເປັນໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມ. ໃນໝູ່ບ້ານນີ້ເພິ່ນໄດ້ສາມພາສາເລີຍ. ໜຶ່ງກໍຄືພາສາຊົນເຜົ່າກະໄນ, ແລະອັນທີສອງຄືພາສາລາວ, ອັນທີສາມຄືພາສາຫວຽດ, ອັນທີສີ່ຄືພາສາກະໂດ. ອ້ອມຮອບໃນໝູ່ບ້ານເພິ່ນກໍຊິມີພູຜາງາມໆເລີຍເດ້ເນາະ. ທາງຫຼັງພຸ້ນທຸກຄົນ ຈະເປັນພູຜາແບບຂຽວໆເລີຍ. ໂອ້ ຂັບລົດໄວແທ້ນີ້. ອໍໂທ້ ບັນຍາກາດສຸດຍອດ. ສີຜິວທາງນີ້ເຂົາເຈົ້າເປັນຄົນຂາວເດ້ເນາະ. ຖ້າວ່າທາງບ້ານຄົມນີ້ສີຜິວກໍຢາກຄ້າຍຄືຄົມຊົນເຜົ່າກະໂດ ຜິວດຳໜ້ອຍໜຶ່ງ. ເອົາ ດຳດີສີບໍ່ຕົກ. ນີ້ຄືຄວາມເປັນດັ້ງເດີມຂອງຊົນເຜົ່າກະໄນ ຄືເຮົາຈະໄດ້ເຫັນຊົງເຮືອນເຂົາເຈົ້າເນາະ ຢາກຄ້າຍຄືຊົງເຮືອນຫວຽດນາມແດ່ໜ້ອຍໜຶ່ງເນາະ. ຊົນນະບົດເຂດຫວຽດນາມ ດັ້ງເດີມຂອງຫວຽດນາມ ປະມານນີ້ເດ້ ແຕ່ກີ້ເດ້ເນາະ. ແນ່ນອນເພິ່ນກໍຕ້ອງໄດ້ລຽນແບບຊົງເຮືອນຫວຽດນາມແດ່. ນີ້ໄດ້ຍິນສຽງນົກເຂົາຮ້ອງຈຸບຈູຢູ່. ອໍ ຄືມັນຈັ່ງແມ່ນເຂົ້າບັນຍາກາດແທ້. ມີເຮືອນຫຼັງນັ້ນເພິ່ນລ້ຽງນົກເຂົາ. ເອົາ ຜົມຈະຄ່ອຍໆໄປໃຫ້ທຸກຄົນໄດ້ຮັບຊົມແບບງາມໆ. ນີ້ ເຮືອນຕິດໆກັນເລີຍ ແທບຈະບໍ່ມີບ່ອນວ່າງ ຖ້າເຂົ້າໄປໃນໜ້ອຍໜຶ່ງ. ມັນຍາຕະນັງ ເອີ ຕະມາ ອາອຳຍາປອ ຮະ ປອງໄປໄດ້. ອໍ ເຮົາເວົ້າພາສາຄາໂດເພິ່ນກໍເຂົ້າໃຈເສີຍ ແຕ່ຈະຄ້າຍຄືພາສາຕຣີ ຫຼືວ່າພາສາຊວຍ ເພິ່ນວ່າພໍ່ແມ່ເພິ່ນໄປໄຮ່. ປະສະໄລ ປະສະໄລແປວ່າໄປໄຮ່. ຈະເປັນເດັກ ຍັງເປັນນັກຮຽນຢູ່ເດ້. ເອົາ ເລາະມາທາງນີ້. ອໍ ບັນຍາກາດຍາມແລງນີ້ ນີ້ເຮືອນເພິ່ນສຸດຍອດເນາະ ຕິດກັນເລີຍ. ແລ້ວກໍ ນີ້ວ່າ ມາຕະຈອນຕະຈາ ເຕ້ ລາວຕິງານ ແຕ່ວ່າໂຈເວ ກະດິຕົງໂຈແຕ່ໜ້າເຕ້. ຖາມວ່າມາແຕ່ໃສ ບໍ່ໄດ້ມາແຕ່ໄຮ່ບໍ່? ເພິ່ນວ່າບໍ່ໄດ້ໄປໃສ ກຳລັງຊັກເຄື່ອງຢູ່ເດ້ເນາະ. ວິຖີຊີວິດຍາມແລງໆ ລ້າງ ນີ້ ລ້າງຖ້ວຍລ້າງບ່ວງ. ນີ້ຄືເຮືອນຫຼັງນີ້. ເອົາ ເດີ ໜົມບົນດວກບໍ່ເລິງແກ ເດີ ລ້າງເນາະ. ເຮົາກຳລັງຖາມວ່າ ນ້ຳອັນນີ້ໄດ້ໝົດທຸກຄອບຄົວລະ? ເພິ່ນວ່າແມ່ນເດ້. ເອົາ ຄືບ້ານເພິ່ນກໍມີນ້ຳຫ້ວຍທີ່ໃກ້ໆ ແຕ່ວ່າກໍຍັງມີອີກນ້ຳກອກທີ່ຢູ່ແຕ່ລະຄອບຄົວເຮືອນ ແຕ່ວ່າຄືບໍ່ເຫັນວະ. ນີ້ ມາຕະນັງ ຕາຈ້າ ເອົາແລ້ວ ໄປໝົດແລ້ວ ເຮັດຫຍັງຢູ່ນາງກໍໄປເລີຍ. ນີ້ ໜ້າຈະເປັນເມຍເຂົາ ຫຼື ຜູ້ສາວກໍບໍ່ຮູ້. ເບິ່ງ ສັງເກດໄດ້ ກອງຕະລ່າງເພິ່ນມີຟືນ ເພິ່ນເກັບບັກຫຼາຍໆເລີຍ ກໍບົ່ງບອກໄດ້ວ່າຄອບຄົວເພິ່ນເປັນຄົນດຸຄົນຂະຫຍັນ ຄືທຸກຄົນເຫັນຫຼາຍໆຄລິບເນາະ ເຮົາໄປຫຼິ້ນ ເອົາ ແຕ່ລະບ້ານ ນີ້ ປາດໂທ້ ເບິ່ງນີ້ ແອອັດຂະໜາດໃດ ບໍ່ຮູ້ວ່າຈັກຄອບຄົວ ແຕ່ວ່າຄືຕອນເຮົາເປີດຄລິບຢູ່ທາງພຸ້ນນະ ກະກວ້າງຢູ່ເດ້ ຫຼືວ່າແບບດິນໃຜດິນມັນເບິດທຸກຄົນ. ໂອ້ຍ ຄົມຈົນບໍ່ຮູ້ຊິໄປທາງໃດເລີຍ ຍ່າງທາງໜ້າກະເຕັມແຕ່ແບບເຮືອນແບບໜ້າທ່ຽວ ກັບທາງຫຼັງນີ້ກະຄືກັນເດ້. ນີ້ ເອົາ ມາທາງຫຼັງໜ້ອຍໜຶ່ງ ຢ່າວ່າກັນໄດ໋ທຸກຄົນ. ເບິ່ງແບບນຽນໆເລີຍ ແບບວິຖີຊີວິດຊົນເຜົ່າກະໄນ ເຮືອນຊານ ບ້ານແປນ ບ້ານເຮືອນຂອງເພິ່ນ ແຕ່ລະຄອບຄົວກະມີຄວາມແຕກຕ່າງ ບາງຄອບຄົວກະຊິມີເຮືອນກໍ່ທາງລຸ່ມແບບຊີ້ ນີ້ ງາມໆແບບຊີ້ ແລ້ວກະມີບາງຄອບຄົວກະແບບເປັນເອກະລັກຂອງເຮືອນກະໄນ ເຮືອນຍະຍໍພໍ່ແມ່ ເຮືອນດັ້ງເດີມ ສະໄໝໂບລານເລີຍ. ອັນນີ້ ເຂົາເຈົ້າ ເຮົາສັງເກດໄດ້ເນາະທຸກຄົນ ເຂົາເຈົ້າຊິບໍ່ມີຕະປູ ບໍ່ມີບໍ່ຫຼອງໃນການໃສ່ ເຂົາເຈົ້າຊິເຈາະໄມ້ເນາະ ແລ້ວກໍສຽບໃສ່ໄປທາງພຸ້ນ. ອັນນີ້ຄືເຮືອນເອກະລັກຂອງຊົນເຜົ່າກະໄນ ປະມານນີ້ ເຫັນບໍ່? ຢ່າງແບບຝີມື ລາຍມື ລາຍສີມືເຂົາເຈົ້າແບບສະໄໝແຕ່ກີ້ເລີຍນີ້ ເຫັນບໍ່? ປ່ອງຢ້ຽມເຂົາເຈົ້າ ອັນນີ້ຄືເຮືອນສະໄໝໂບລານເດ້. ບໍ່ແນ່ໃຈວ່າ ໜ້າຈະບໍ່ມີເຫຼັກຕະປູຕອກເດ້ ບໍ່ມີເລີຍເດ້ທຸກຄົນ ທາງນີ້ນະ. ອັນນີ້ເຂົາເຈົ້າຊິບໍ່ມີເຫຼັກຕະປູຕອກເລີຍເດ້ ນີ້. ເຂົາເຈົ້າຊິເຮັດແບບຍາວໆໄປຈັ່ງຊີ້ ບໍ່ມີເຫຼັກຕະປູຕອກເລີຍ. ນີ້ຄືເຮືອນໂບລານ ເບິ່ງຂ້າງໜ້າແດ່ຈັກໜ້ອຍ. ນີ້ ມີຄົນຢູ່ເດ້ ຄືມີນ້ອງໝາ. ນີ້ ເຮົາບໍ່ຂຶ້ນດອກລະ ນີ້ ເຮົາບໍ່ຂຶ້ນເຮືອນເຈົ້າ. ໂອ້ ແຮ່ງເວົ້າແຮ່ງເຕັກເລີຍນີ້. ນີ້ ຊົງໂບລານ ໂບລານເລີຍ ສຸດຍອດມາກທຸກຄົນ. ເອົາ ກໍຍັງມີເຮືອນແບບສະໄໝດັ້ງເດີມເນາະ ທາງນັ້ນ. ໂອເຄ ເຮົາຊິຍ່າງໄປອີກທາງໜ້າທຸກຄົນ ເພາະວ່າບ້ານເພິ່ນມັນກວ້າງ ຄລິບເຮົາອາດຈະຍາວໄດ້. ແຕ່ມາຫຍັງໂຈ? ໂຈແຕ່ຕະນາ. ເຂົາມາແຕ່ລົກມັນຕົ້ນ ນີ້ ຕອນແລງ ວິຖີຊີວິດຊົນເຜົ່າກະໄນ. ນີ້ ເພິ່ນມາແຕ່ທາງພຸ້ນ ມາແຕ່ລົກສວນມັນທຸກຄົນເອີຍ. ມີອີກບາງຫຼັງເຮືອນກະອ້ອມແອ້ມດ້ວຍໄມ້ພຸງ ເຂົາເຈົ້າຊິສັບເອົາ ສັບເອົາເລີຍນີ້ ອ້ອມແອ້ມແບບໄມ້ພຸງເລີຍ. ນີ້ ເຂົາເຈົ້າຊິບໍ່ສານເດ້ ສັບເອົາແລ້ວຕັ້ງຈັ່ງຊີ້ເລີຍ ແລ້ວກະເອົາເຫຼັກຕະປູຕອກ ນີ້ ແຕ່ເຂົາເຈົ້າມຸງນີ້ມຸງດ້ວຍກະເບື້ອງ ກະເບື້ອງສີຂາວ. ນີ້ ຫຼັງນີ້ກໍຈະເປັນຫຼັງບັກໃຫຍ່ ຫຼັງໃຫຍ່ຫຼັງສູງ ນີ້ ເຮັດແບບຫຼັງຄາສູງໆ ກໍຊິມີຊ່ອງວ່າງກອງຕາລາງເຮືອນ ກໍສາມາດປະຟືນ ປະລົດຈັກ ປະຫຍັງຫຼາຍໆຢ່າງ ເຄື່ອງຂອງຈຳເປັນ. ນີ້ ບາງຄົນກໍຕາກຜ້າຈັ່ງຊີ້ເລີຍ. ນີ້ ນີ້ຄືໝູ່ບ້ານອາສົກ ຊົນເຜົ່າກະໄນ ໃຊ້ຊີວິດແບບລຽບງ່າຍ ໃຊ້ຊີວິດແບບພໍພຽງ. ຍັງຫຼາຍຫຼັງທີ່ເຮົາເຫັນແບບນີ້ເດ້. ເຮືອນແບບສະໄໝແຕ່ກີ້ ແຕ່ກີ້ທຸກຄົນ ມີຫຼາຍຫຼັງຢູ່ເດ້. ເຂົາເຈົ້າຊິເຮັດແບບນີ້ ແລ້ວກະເອົາໄມ້ອີ່ຫຍັງເຂົາເຈົ້າເອີ້ນນີ້ນະ ແລ້ວກະຕອກໃສ່. ອັນນີ້ມີຕະປູຢູ່ ຍັງໃສ່ບໍ່ລອງ. ເອົາ ນີ້ ບັນໄດຂຶ້ນເຮືອນເພິ່ນ ແບບເຮືອນເກົ່າໆ ເຮືອນປູ່ ເຮືອນຍ່າ ເຮືອນຍະ ຍໍ ພໍ່ແມ່. ນີ້ ຄັກສຸດຍອດຍາມແລງໆ. ສ່ວນຫຼາຍເພິ່ນກໍຊິອາຍແດ່ຈັກໜ້ອຍເດ້ ບ້ານເພິ່ນນີ້. ເວລາເຫັນເຮົາເພິ່ນປົບ ເພິ່ນອາຍເນາະ. ກໍບໍ່ຕິເພິ່ນໄດ໋ທຸກຄົນເອີຍ ບໍ່ເຄີຍເຫັນໜ້າຄົມຈັກເທື່ອ ເພິ່ນກໍຊິອາຍ. ໂອ້ ອັນນີ້ແມ່ນຫຍັງວະ? ໂອ້ ຕີນລົດໄຖ ແມ່ນບໍ່ວະ? ນີ້ ຕີນລົດໄຖບໍ່ເນາະ? ແມ່ນແຫຼະ ມັນມີລົດໄຖຢູ່ພຸ້ນ. ເຮືອນແບບເຮືອນເກົ່າໆແນວນີ້ເດ້ທຸກຄົນ. ຜູ້ທີ່ມີກໍມີແບບຊີ້ ເຮືອນງາມໆ ເຮືອນກໍ່ຈັ່ງຊີ້ເນາະ. ແຕ່ຜູ້ທີ່ແບບມີພໍພຽງ ພໍພຽງ ກໍຈະໃຊ້ເຮືອນແບບນີ້ນະ ຍັງແບບດັ້ງເດີມ. ນີ້ ສຸດຍອດ. ສ່ວນຫຼາຍເລີຍເຮົາເຫັນເຮືອນແບບນີ້ເນາະ. ໂອ້ ນີ້ບ່ອນອອກ ຕົວນີ້ເປັນເຮືອນຄົວ ອອກຈາກເຮືອນຄົວກໍຊິມີເພິ່ນເຮັດແນວນີ້. ອ້າໂທ້ ນີ້ຂັ້ນໄດແບບສະໄໝແຕ່ກີ້ ຕິດກັບຊົນນະບົດຫວຽດນາມ ກໍປະມານນີ້ເດ້. ເພິ່ນໄປຫາມາສູ່ ວ່າໄປທາງຫວຽດພຸ້ນສະບາຍທາງນີ້. ໄປແລ້ວຫາເຈົ້າ ຄືຕ້ອງມາອີກງ່າຍເປາະ. ມາເຍະ ປຸຕຸໂປະຕຸປະໄດ. ໂປະຕຸປະໄດ ໄປໃຫ້ ວ່າບໍ່ ຕາຫານວ່າຢ້ຽມບໍ່. ເຮົາວ່າ ໂອ້ ຍ່ານີ້ຄືວ່າເອົາຫຼານທັງສອງເລີຍນີ້ ທາງໜ້າແລ້ວກໍທາງຫຼັງ. ເຮົາຖາມພໍ່ແມ່ຂອງເດັກໄປໃສ ເຂົາໄປໄຮ່. ແຕ່ຢ້ຽມນະເນາະ. ເຮົາວ່າເດັກນ້ອຍກຳລັງໄຫ້ຢູ່ ເຮົາບອກວ່າບໍ່ຕ້ອງໄຫ້ເດີລະ. ເຮັດເອົາເລີຍ ໂຈໂຈເລີຍ ບັນດາກິມານຳເຢີມັນເລີຍຫອມ. ເພາະວ່າເຂົາມາ ເຂົາມາຄ່ຳເນາະ ປະມານ 5 ໂມງ ຕອນນີ້ເຂົາຍັງບໍ່ມາ. ແມ່ເຖົ້າເນາະ ແມ່ນ ເຂົາມາຄ່ຳ ເພາະວ່າເຂົາໄປຫຼົກມັນຕົ້ນວ່າຊັ້ນ. ນີ້ ມາດຸງເນາະ ດຸງຍາ ອາຍະ. ເຮົາຖາມຢູ່ໃສເຮືອນເພິ່ນນີ້ເລີຍ ເຮືອນເພິ່ນ. ໂອ້ ກຳປອງນ້ອຍມາໂຮງຍາໄກ່ສັດບໍ່? ໂອ້ຍ ມາໄກ່ສັດ. ເຮົາວ່າເດັກນ້ອຍຊິຂຶ້ນແນວໃດບັນໄດນີ້ ເພິ່ນວ່າກໍຄ່ອຍໆຂຶ້ນຈັ່ງຊີ້ແຫຼະ. ບຶໃຫ້ແມ່ ບຶໃຫ້ຈ້ະ. ນີ້ຂ້າງໃນເຮືອນເພິ່ນທຸກຄົນເອີຍ ກະໂລ່ງຈັ່ງຊີ້ເລີຍໄດ໋. ນີ້ຫຼັງຄາເຮືອນເພິ່ນກະມຸງດ້ວຍກະເບື້ອງເນາະ. ນີ້ທາງນັ້ນກະອ້ອມແອ້ມດ້ວຍໄມ້ ໄມ້ແບບຊີ້ແຫຼະ. ນີ້ເພິ່ນຕອກແບບງ່າຍໆ. ທາງໜ້າພຸ້ນ ວິຖີຊີວິດຊາວບ້ານເພິ່ນ ເຂດນີ້. ເອົາ ຂອບອົກຂອບໃຈນະ ອາຍະເນີ ກຳເອີ້ນໄວ້ເນີ. ຕົວນີ້ຈະເປັນເສົາອັນປູນ. ໂອ້ໂຕ ແບບນີ້ໄຄເອີຍ ແບບນີ້ເນາະ. ສ່ວນນີ້ ແລ້ວເພິ່ນກໍຊິໃສ່ໄມ້ໃຫຍ່ໆເລີຍຈັ່ງຊີ້ເດ້. ມັນໜ້າຈະບໍ່ມີຕະປູຈັບຕອກຫຍັງເລີຍເດ້ ປະມານນີ້ເດ້. ເພິ່ນຊິໃສ່ໄມ້ໃຫຍ່ເລີຍ. ແຕ່ວ່າເບິ່ງເສົານີ້ ເສົາປູນຄັກຢູ່ ແນວນີ້ເພິ່ນເຮັດ. ອັນນີ້ຄືຄົມເຄີຍເຫັນຢູ່ເຮືອນຊົນນະບົດຢູ່ເຂດຫວຽດນາມ ປະມານນີ້ໄດ໋ ເພິ່ນເຮັດເສົາເນາະ. ເຮືອນນີ້ໜ້າຈະເປັນຄົນຫວຽດທີ່ເຮັດໃຫ້ ຊ່າງຄົນຫວຽດໄດ໋ ເພິ່ນຈ້າງຊ່າງຄົນຫວຽດເຮັດໃຫ້ເນາະ. ຖ້າວ່າຊ່າງແບບຢູ່ລາວເຮົາກໍຊິແຕກຕ່າງອີກແບບໜຶ່ງເນາະ. ແຕ່ວ່າຊ່າງຄົນຫວຽດນີ້ສະໄຕເຂົາເຈົ້າແບບຈະຄ້າຍໆຄືກັນໄດ໋ ຫຼືວ່າເພິ່ນເຄີຍໄປຮຽນມາແຕ່ຫວຽດໃນການສ້າງບ້ານສ້າງເຮືອນບໍ? ເຮືອນຫຼັງບັກໃຫຍ່ບັກຍາວເລີຍເນາະ. ຕາມເບິ່ງໜ້າຈະສອງຄອບຄົວຢູ່ຂ້າງໃນນີ້. ເອົາ ນີ້ ຕອນນີ້ເພິ່ນກໍມາແຕ່ໄຮ່ມາແຕ່ສວນ. ນີ້ວິຖີຊີວິດຊາວບ້ານເພິ່ນ ມາແຕ່ສວນມາແຕ່ໄຮ່. ທາງນັ້ນສາມາດໄປຫວຽດນາມໄດ້ເນາະ ແຕ່ເຮົາຊິບໍ່ໄປກາຍກວ່ານີ້. ກາຍບ້ານນີ້ກໍຊິເປັນຊາຍແດນແລ້ວເດ້ ຖ່າຍບໍ່ໄດ້ເດ້ທຸກຄົນ. ຖ້າຝືນຖ່າຍກໍ ຫ້ວຍ ມີເລື່ອງແຫຼະ. ສະບາຍດີ ສະບາຍດີ ແຈ້ບາດເຕິງຍໍຢຽດເນາະ. ສະບາຍດີ. ນີ້ເພິ່ນເຮັດເຮືອນສອງຊັ້ນ ເພາະວ່າເຂດນີ້ເພິ່ນມີເງິນກໍຄືເຮັດສວນມັນ ກຳລັງເຮັດໃໝ່ໆນີ້ທຸກຄົນ. ໂອ້ ຟືນເພິ່ນນີ້ທຸກຄົນເອີຍ. ນີ້ ລວດລາຍສີມືສະໄໝໂບລານ ສະໄໝແຕ່ກີ້ເນາະ ໃນການເຮັດປ່ອງຢ້ຽມ. ລາວຢອກອັນນ່າ ກໍພວກນາຍຊ່າງເພິ່ນເຮັດໄວໆແດ່ວ່າຊັ້ນ. ຄືຄົມເວົ້າເລີຍ ທາງບ້ານເພິ່ນນີ້ ເພິ່ນຊິຮູ້ຫຼາຍພາສາ ສາມສີ່ພາສາ ພາສາຫວຽດ ພາສາລາວ ແລ້ວກໍພາສາກະໄນ ແລະ ພາສາກະໂດ ເພິ່ນກໍຊິເຂົ້າໃຈເນາະ. ໂອ້ ເພິ່ນໄດ້ປຽບ ໄດ້ຫຼາຍພາສາເອີຍ ທາງນີ້ ນີ້ເນາະ. ນ້ອຍສຸດເຮົາຈະໄດ້ເຫັນເຮືອນຊົງແບບນີ້ເດ້. ເກືອບທຸກຫຼັງຄາເຮືອນໄປເຂດນີ້ທຸກຄົນ ມີແຕ່ເຮືອນໄມ້ແປ້ນໝົດເລີຍເດ້. ແທບຈະບໍ່ມີເຮືອນແບບອ້ອມແອ້ມດ້ວຍໄມ້ໄຜ່ ຫຼື ໄມ້ພຸງ ນ້ອຍສຸດເຮົາຈະໄດ້ເຫັນໄດ໋ນະ ແບບວິຖີຊີວິດຊົນເຜົ່າກະໄນເລີຍ. ນີ້ ຄືເວົ້າໄດ້ ແຕ່ລະບ້ານ ແຕ່ລະເຮືອນ ແຕ່ລະຄອບຄົວ ແຕ່ລະທີ່ແຕ່ລະບ່ອນມັນກໍບໍ່ຄືກັນ ແຕ່ລະຊົນເຜົ່າແນ່ນອນ ວັດທະນະທຳກໍບໍ່ຄືກັນ. ເອົາ ບາງຄົນກໍບໍ່ຄ່ອຍເຂົ້າໃຈພາສາກະໂດກໍມີ ເວລາເຮົາເວົ້າເພິ່ນກໍບໍ່ ແບບຢາກໃຫ້ຄືຂີ້ຄຸຍແດ່ ຄວາມເປັນຈິງເພິ່ນບໍ່ໄດ້ຂີ້ຄຸຍເນາະ. ຄົມກໍຊິສື່ສານເປັນພາສາກະໂດ ແລະກໍພາສາກະໄນປະສົມກັນໜ້ອຍໜຶ່ງ. ໄປ ແລ້ວກໍມີທາງດຳເລີຍ ທາງບ້ານເພິ່ນນີ້ ທາງດຳສາມາດເຂົ້າໄປສູ່ຫວຽດນາມໄດ້. ເພິ່ນຕິດກັບທາງດຳນີ້ ຂຶ້ນທາງນີ້ຈະຂຶ້ນເມືອງພຸ້ນລະ. ເຮືອນຫຼັງໃຫຍ່ ບັນໄດຍາວພຸ້ນ. ສ່ວນຫຼາຍເພິ່ນກໍຊິມຸງແບບກະເບື້ອງເລີຍ ແຕ່ລະຫຼັງຄາເຮືອນ ກະເບື້ອງທີ່ວ່າເຮົາຊື້ມາແຕ່ຫວຽດນາມເນາະ ທີ່ເຮົາສັ່ງຊື້ໄດ້ງ່າຍ ເພິ່ນກໍມາສົ່ງຮອດຈອດເຖິງທີ່ບ້ານເຮົາ. ໂອ້ ມີມາສະບາຍດີ ມາຕະບໍ່ ມີມາ ເຈົ້າ ເຊນະອັດເນາະ ຈັກຄົນລະຢູ່ໃນຄອບຄົວເຮືອນເຮົາ? ສອງຄົນ. ອໍ ຢູ່ໃນຄອບຄົວນີ້ສອງຄົນເນາະ. ອໍ ສະບາຍດີພໍ່ເຖົ້າ. ພຸ້ນພໍ່ເຖົ້າເພິ່ນກຳລັງຜິງໄຟ ຄືຄົມເວົ້າເດີທຸກຄົນເອີຍ ເຂດອັນນ່າ ໝູ່ບ້ານເພິ່ນນີ້ຈະເປັນລະດູໜາວຫຼາຍກວ່າລະດູຮ້ອນໃດ໋. ຍາມນີ້ກໍຍາມປະມານ 5 ໂມງເຢັນ ຫຼືວ່າ 5 ໂມງແລງ ກໍອັນຊິອາກາດໜາວໆເນາະ. ເພາະວ່າໝູ່ບ້ານເພິ່ນກະມີແຕ່ວ່າອາກາດໜາວຫຼາຍກວ່າອາກາດຮ້ອນ. ບໍ່ໄດ້ເຮັດໄຮ່ບໍ່ ຫຼືວ່າເຮັດນາບໍ່ບ້ານເຮົາ? ໝູ່ບ້ານອາສົກນີ້ເຮັດໄຮ່ຫຼາຍ ຫຼືວ່າເຮັດນາຫຼາຍ? ຫຼາຍ. ອໍ ຫຼາຍໄຮ່. ອໍ ເປັນໃດໄຮ່ນາບ່າວ ແລ້ວລະບໍ່ໄຮ່ເຈົ້າ? ແລ້ວລະບໍ່? ເຢີຕາໄປໄດ້ເຢີເລີຍ. ເຢີ ເຢີ. ອໍ ນີ້ໝໍເຂົາເຢີຕິຕາລະ ເຢີໄປເມືອຕະນາບໍ່. ອໍ ເຮົາຖາມເພິ່ນວ່າເຮັດໄຮ່ແລ້ວລະບໍ່ ແຕ່ວ່າເຮົາຕ້ອງເວົ້າພາສາກະໂດແດ່ ພາສາຊົນເຜົ່າແດ່ ເຮົາກະຖາມ ແລ້ວເພິ່ນວ່າ ຍັງຢູ່ ກຳລັງເຮັດນາເນາະ. ໃຜລະຂຶ້ນເອົາໄມ້ຄຳນີ້ ໄມ້ຄຳຂຶ້ນນີ້ ຄືແບບຄົນແບບພິການທຸກຄົນເອີຍ. ອໍ ອີໝ່າຢາກເປັນຊ່ວຍ. ສະບາຍດີ. ໂອ້ ເພິ່ນວ່າເພິ່ນລົ້ມແລ້ວປະມານປີໜຶ່ງແລ້ວເພິ່ນຍ່າງບໍ່ໄດ້. ຂໍນຽນ ລະຜະລິດແຕ່ປີເລົ່າກິນແລ້ວ. ເພິ່ນພິກເລີຍເນາະ. ຕີນເບື້ອງຂວາແລ້ວເພິ່ນພິກເລີຍ ບາດນີ້ເປັນພິການເລີຍເບື້ອງຂວາ ຍ່າງບໍ່ໄດ້ ເປັນປີແລ້ວ ເພິ່ນກໍເລີຍຈຳເປັນຕ້ອງໄດ້ໃສ່ໄມ້ຄ້ຳເອົານີ້. ເອົາ ແຂງແຮງ ແຂງແຮງ. ເຮົາໂປະກັນປະແລະເຈົ້າເລີຍມາ ເຈົ້າລົງປະແລະນຳ ເພິ່ນວ່າ ອັນປະແລະ ຍ່າງກໍບໍ່ຄ່ອຍໄດ້ປານໃດ ພໍດີຄົມກໍເລີຍຕອບວ່າ ມີແຕ່ເບິ່ງຫຼານເນາະ ເຮັດວຽກບໍ່ໄດ້. ເພິ່ນວ່າເບິ່ງຫຼານກໍບໍ່ໄດ້ຄືກັນ ກໍຕ້ອງ ມັນຍາກນະໃນນີ້ນະ ກໍມີແຕ່ຍາດຕິພີ່ນ້ອງຂອງເພິ່ນເບິ່ງເນາະ. ນີ້ ອັນນີ້ຄືບັນໄດຂຶ້ນເຮືອນເພິ່ນນີ້. ປ້າ ທາງໃນ ຄືວ່າແຫຼະ ບາງຄົນກະລ່ຳລວຍ ບາງຄົນກະໃຊ້ຊີວິດບໍ່ພໍພຽງເນາະ ບາງຄອບຄົວກະຄອບຄົວທຸກຄອບຄົວຍາກເນາະ. ໃຊ້ຊີວິດແບບຕ້ອງຕໍ່ສູ້ກັບໂລກໃນຮ່າງກາຍຂອງເຮົາກໍມີໄດ໋. ກໍຄືພະຍາດນັ້ນເອງ. ເອົາ ບັນຊວນນະຈະ ຊອດ ຊອດ ອ້າວ ບັນຊວນ ບັນຊວນ ຂອບໃຈແມ່ເອີຍ. ເຮົາກໍວ່າ ເອົ້າ ແມ່ເອີຍ ສະບາຍດີ ຂຶ້ນເຮືອນໄດ້ບາດນີ້. ໂອ້ ບ້ານເພິ່ນກໍມີໄຟຟ້າໃຊ້ ແລ້ວກໍມີສັນຍານໂທລະສັບໃຊ້ ກໍຄືສັນຍານເຄືອຂ່າຍຫວຽດນາມ. ເຄືອຂ່າຍທາງລາວກະມັນຫາຍາກນະທາງນີ້ນະ ແຕ່ນີ້ໄປຫາເມືອງກະຫວັງປະມານ 30 ຫຼື 40 ຫຼັກບໍ ຄົມກະຈຳບໍ່ໄດ້ເນາະ. ປະມານນີ້ ແຕ່ໝູ່ບ້ານເພິ່ນນີ້ຂຶ້ນເມືອງກະໃກ້ເຕີບ ກະໄປຫວຽດໄຄແດ່ ໃກ້ໆໜຶ່ງ ແຕ່ວ່າຖ້າຊິໃຫ້ຂຶ້ນເມືອງພຸ້ນແຫຼະ ມັນໄກແດ່ເນາະ. ບົນມາຈາມາ ມາເຮັດບົນອັນເວຈາ ເຣເວຍາ. ອໍ ສຳພໍເພິ່ນບໍ່ເວົ້າເນາະ ເຮົາເວົ້າພາສາກະໂດແລ້ວເພິ່ນບໍ່ເຂົ້າໃຈ. ນີ້ ເຮົາຖາມວ່າໄດ້ອີ່ຫຍັງຂອງກິນ ຖາມພາສາເພິ່ນ ເພິ່ນວ່າໄດ້ຜັກກາດ ເອົາມາຫາປີ ອາເວ ໂອ້ ນີ້ ອາເວຫາປີ ແປວ່າອາຫານໄດ້ຜັກກາດກິນນີ້ ຍາມແລງ ຍາມແລງ. ເອົ້າ ສະບາຍດີ ທາງນີ້ບໍ່ມີໃຜຢູ່ບໍ່? ເໝືອນຈະບ້ານຮ້າງຢູ່ ບໍ່ມີຄົນຢູ່. ເຮົາຕ້ອງເວົ້າພາສາຊົນເຜົ່າ ກໍຄືພາສາກະໄນ ຄົມກໍບໍ່ເປັນຫຼາຍປານໃດເດ້ເນາະ ບໍ່ຄ່ອຍຮູ້ປານໃດພາສາກະໄນ. ເວົ້າພາສາກະໂດເພິ່ນກໍຟັງອອກ ແຕ່ບໍ່ເຂົ້າໃຈປານໃດແດ່. ບາງຄຳກໍຖືກພາສາເພິ່ນ ເພິ່ນຊິຮູ້. ຄົມກໍຄືກັນເນາະ ບາງຄຳກໍຊິຖືກພາສາກະໂດ ຄົມກໍຊິຮູ້. ເພິ່ນຈັບຈົກ ແຕ່ມາຍາໂຈໂຈກູເຈົ້າຮ່ວງ. ເຮົາຖາມ ຈອກໂປ່ງ ເຮົາຖາມວ່າມາແຕ່ໃສ ເພິ່ນວ່າມາແຕ່ປູກມັນຕົ້ນ. ຄືຈັບຈົກ ເຮົາຄິດວ່າເພິ່ນມາແຕ່ຂຸດນາ ບໍ່ແມ່ນ. ຄືບ້ານເພິ່ນມີລົດໄຖນາເນາະ ກະເພິ່ນກະເຮັດນາ. ໃນການເຮັດນາບ້ານເພິ່ນກະບໍ່ແມ່ນວ່າແບບເອົາຈົກເດ້ ແຕ່ວ່າຄືໄຖເອົາ. ບໍ່ຕ່ຳກວ່າປະມານ 100 ປາຍຄອບຄົວເດ້ ຕາມເບິ່ງ. ແຕ່ວ່າເຮົາບໍ່ໄດ້ຖາມໃນບ້ານເພິ່ນ ແລະ ບໍ່ໄດ້ຖາມວ່າຄົນເຖົ້າແກ່ຢູ່ໃນບ້ານເພິ່ນຮູ້ ຜູ້ທີ່ຮູ້ວ່າຊັ້ນຊະ. ເຮົາບໍ່ໄດ້ຖາມເຂົາເຈົ້າ. ຕ້ອງກາບຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນ ໄດ້ຮັບຊົມວິຖີຊີວິດໃນໝູ່ບ້ານກະໂຊກ ເມືອງສະໝຸຍ ແຂວງສາລະວັນ. ຈະເປັນໝູ່ບ້ານໜຶ່ງທີ່ອາກາດໜາວໆ ເຢັນໆ ຈັ່ງຊີ້ ແລ້ວກະມີບັນຍາກາດເດີ່ນບ້ານກວ້າງ ຄືຂ້າງນອກເດ້. ຖ້າວ່າເຂົ້າໄປຂ້າງໃນກະແອອັດແດ່ໜ້ອຍໜຶ່ງ. ນີ້ຄືວິຖີຊີວິດໃນໝູ່ບ້ານແຫ່ງນີ້ ຈະເປັນພາສາກະໄນ. ບາງທີທຸກຄົນເບິ່ງໃນຄລິບກະເບິ່ງກໍຄືເຂົາເຈົ້າຂີ້ຄຸຍເນາະ ແຕ່ກໍອາດຈະມີສ່ວນໜຶ່ງ ແຕ່ສ່ວນຫຼາຍກໍຢ່າຄິດແບບນັ້ນເດ້ທຸກຄົນ. ເຂົາເຈົ້າບໍ່ຮູ້ພາສາກະໂດເນາະ ຟັງອອກຢູ່ ແຕ່ວ່າຊິຕອບພາສາກະໂດກໍເພິ່ນກໍບໍ່ເຂົ້າໃຈ ແຕ່ເພິ່ນຊິຕອບເປັນພາສາກະໄນ ເພິ່ນກໍຢ້ານຄົມບໍ່ຮູ້ ແລ້ວກໍເລີຍແບບເພິ່ນກໍບໍ່ເວົ້າເລີຍເດ້ນະ. ໂອ້ ເດີ່ນກວ້າງເລີຍ ນີ້ ຫຍ້າຂຽວໆ ມາທາງນີ້. ອັນນີ້ຄືວິຖີຊີວິດຊາວບ້ານແຫ່ງນີ້ ປະມານ 70-80 ຄອບຄົວພຸ້ນແຫຼະ ມີໄຟຟ້າໃຊ້ ແລ້ວກໍມີສັນຍານອິນເຕີເນັດ ແຕ່ວ່າເອົາເປັນສັນຍານເຄືອຂ່າຍຈາກຫວຽດນາມເນາະ. ໝູ່ບ້ານແຫ່ງນີ້ກໍມີໂຮງຮຽນເນາະ ແລ້ວກໍມີສຸກສາລາບໍ ມີເດ້ ທາງໜ້າຈະເປັນມີສຸກສາລາ. ເອົ້າ ແຕ່ນີ້ໄປຫາເມືອງປະມານ 30 ປາຍຫຼັກ ກໍບໍ່ກາຍ 40 ຫຼັກໄດ໋ທຸກຄົນ. ຂໍຂອບໃຈທຸກຄົນທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມໃນໝູ່ບ້ານອາໂຊກນະ ທີ່ຄົມໄດ້ຖ່າຍທອດໃຫ້ທຸກຄົນໄດ້ຮັບໄດ້ຊົມ. ຢ່າລືມກົດຕິດຕາມຊ່ອງຄົມຊົນເຜົ່າກະໂດ ເປັນກຳລັງໃຈ ແລະກໍຢ່າລືມໃຫ້ກຳລັງໃຈນ້ອງເພິ່ນແດ່ ຫຼືວ່ານ້ອງເຂີຍຄົມເຜົ່າກະໂດ ຄືເຕີມຄົນດອຍ. ນີ້ຍັງບໍ່ທັນໄດ້ຜ່ານຕອນນີ້ທຸກຄົນ. ເອົ້າ ກາບວ່າສະບາຍດີທຸກຄົນ.